ບາງຄົນກໍໄປຫາເອົາເດີ ນີ້ເນາະ ເອົາລົງມາ ໂກຍເງິນ ນີ້ ລູກຫຼານເຮົາຍັບອອກມາ ບັ້ງໄຟແສນມາຈາກ ເອົາຍັບອອກມາ ລູກຫຼານເຮົາຍັບອອກເດີ USA ເນາະ ຄືມາຈາກສະຫະລັດອາເມລິກາ ພີ່ນ້ອງ ໃກ້ໆ ບັ້ງໄຟແສນ ນີ້ບັ້ງໄຟແສນ ບັ້ງໄຟແສນໄປແລ້ວບັດນີ້ ຈາກລັດສະໝີ ຍັບອອກພີ່ນ້ອງ ຍັບອອກ ລູກຫຼານເຮົາຍັບອອກໄກໆ ຍັບອອກໄກໆເດີ ບັ້ງໄຟແສນ ບາດນີ້ ບອກແນ່ເທົ່ານັ້ນ ລູກຫຼານເຮົາພ້ອມແລ້ວ ບັ້ງໄຟແສນ USR ເສຍມາກ ເພາະໃຫຍ່ອົງ ປູກຖວາຍພະຍາພົມ ພະຍາແຜນ ເຈົ້າ ຖວາຍເດ້ນີ້ ບ້ານມ່ວງໄຄ ງານບຸນປະຈຳປີ ປີ 2006 ພ້ອມແລ້ວ ຢູ່ປະມານໃກ້ໆລັດສະໝີ ປະມານ ບັ້ງໄຟແສນພີ່ນ້ອງ 30 ແມັດ ພີ່ນ້ອງເອີຍ ບໍ່ເຄີຍເບິ່ງໃກ້ຂະໜາດນີ້ຈັກເທື່ອ ໄປບໍ່ ໜຶ່ງ ສອງ ສາມ ໄປ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບກັບພໍ່ບ້ານເນາະ ມື້ນີ້ເຮົາຊິພາມາເບິ່ງບັນຍາກາດປະເພນີບຸນບັ້ງໄຟເນາະພີ່ນ້ອງ ຢູ່ທີ່ບ້ານມ່ວງໄຄ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ ມາ ດຽວເຮົາໄປເບິ່ງນຳກັນວ່າຊິເປັນແນວໃດ ເພາະວ່າບ້ານນີ້ກໍເຄີຍອອກທີວີຊ່ອງໄທມາກ່ອນໄດ໋ພີ່ນ້ອງເອີຍ ບຸນປະເພນີບ້ານນີ້ເນາະ ບ້ານມ່ວງໄຄ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ມື້ນີ້ເຮົາກໍໄດ້ມີໂອກາດໄດ້ມາເບິ່ງມາຊົມເນາະ ໄດ້ມາບ້ານວ່າຊັ້ນຊະ ເຮົາຊິພາໄປເບິ່ງນຳກັນວ່າພີ່ນ້ອງ ນີ້ໝ່ອງນີ້ເນາະ ຍັງມາເຮັດຄັກແທ້ ອັນນີ້ຄືຢູ່ໃກ້ໆນີ້ເນາະ ນີ້ເນາະ ບາງສິ່ງມັນກໍບໍ່ໜ້າຢູ່ໃກ້ເດ້ພີ່ນ້ອງ ພີ່ນ້ອງ ກໍຄືການຈູດຂອງເຂົາເຈົ້າກໍຄືຊິແບບ ໂອ້ ຊິແບບຫວາດສຽວຂະໜາດເດ້ພີ່ນ້ອງເອີຍ ໃຜບໍ່ເຄີຍເບິ່ງເຄີຍເຫັນກໍເບິ່ງໄດ້ເດ້ພີ່ນ້ອງເນາະ ນະ ວ່າດີກວ່າ ຊຸມເດັກໆ ເດັກນ້ອຍກໍຊິມາເບິ່ງເນາະ ດີກວ່າ ໂອ້ ທຸກຢ່າງນ້ອຍໆນີ້ຈູດເມື່ອກີ້ນີ້ ໃຊ່ ກໍນັ້ນແຫຼະ ກໍຕ້ອງໄປຢູ່ໃກ້ໆທີ່ໝ່ອງ ໄປຢູ່ທີ່ໝ່ອງມີຄວາມປອດໄພຫຼາຍຂຶ້ນ ໄປພີ່ນ້ອງໄປເບິ່ງນຳກັນໄປ ນີ້ພີ່ນ້ອງເອີຍ ໂອ້ ເປັນຕາມ່ວນຄັກໃດ໋ ບຸນບ້ານມ່ວງໄຄ ມາແລ້ວ ມາແລ້ວ ແຮກໝານມານີ້ເນາະ ປະເດີມເຈົ້າຂອງ ໂອ້ ເຈົ້າຂອງທີ່ກໍແມ່ນພີ່ນ້ອງ ເຈົ້າຂອງທີ່ເພິ່ນເນາະ ຍ່າພິມພາເນາະ ສົ່ງເຂົ້າປະກວດມານີ້ ບັ້ງໄຟຫົກໂລ ສະຖານທີ່ໃຫ້ຄົນ ເອົາເນາະພີ່ນ້ອງ ຈຸດເດັ່ນປະເພນີບຸນບັ້ງໄຟນີ້ກໍຄືບ້ານມ່ວງໄຄຊິມີບັ້ງໄຟແສນເນາະ ຫຼາຍແຮງ ເຫັນບໍ່ ນີ້ ອັນນັ້ນກໍບັ້ງໄຟແສນເນາະ ໃຫຍ່ທີ່ສຸດພີ່ນ້ອງເອີຍ ຄັນແມ່ນເວົ້າໃນພາສາສາກົນກໍແມ່ນຂີປະນາວຸດໂລດແລ້ວເນາະ ນີ້ທາງນີ້ ສິ່ງທີ່ໃຫຍ່ທີ່ສຸດເນາະ ເນາະ ນີ້ບັ້ງໄຟແສນ ບ້ານມ່ວງໄຄເນາະ ຕໍ່ໄປເປັນຂອງຍ່າແສງ ໂອ້ ໃຫຍ່ແຮງອີ່ຫຼີເດີ ເຫັນບໍ່ ບັກໃຫຍ່ນີ້ ທໍ່ PVC ຈັກນິ້ວເນາະ ທີ່ສາມ ໃນນີ້ກໍສາມບັ້ງແລ້ວ ເຫັນບໍ່ ບັ້ງໄຟຂອງອັນເນາະ ເຂົາບໍ່ເປັນປະຊາຊົນເຮົາເນາະ ຜູ້ທີ່ເຂົ້າຮອບ ແຕ່ເຂົາກໍເຊີນເດີ ເອົາມາທາງກຳມະການເຮົາແດ່ເນາະ ເພື່ອໃຫ້ຜູ້ຊະນະນຳແດ່ເນາະ ບັ້ງໄຟເອົາລົງມາແລ້ວບໍ່ ຖ້າບໍ່ໄດ້ເອົາລົງມາ ຂຶ້ນເອົາລົງມາເດີ ບັ້ງໄຟເດີ ບັ້ງໄຟທີ່ເຂົ້າຮອບເນາະ ບັ້ງໄຟເຂົ້າຮອບກໍຂໍເຊີນ ຂໍເຊີນເອົາລົງມາ ມາເບິ່ງນຳກັນເດີພີ່ນ້ອງເອີຍ ມື້ນີ້ຕ້ອງເບິ່ງໃຫ້ໄດ້ ເບິ່ງໃຫ້ໄດ້ວ່າມັນຊິເປັນໄປໃນທາງແບບໃດເນາະ ກໍລໍລຸ້ນຄືກັນ ເພາະຂ້ອຍກໍຫຼາຍສິບປີແລ້ວທີ່ບໍ່ໄດ້ມາເບິ່ງບຸນບັ້ງໄຟແບບນີ້ເນາະ ບັນຍາກາດແບບນີ້ຫຼາຍສິບປີແລ້ວ ມື້ນີ້ກໍຊິພາມາເບິ່ງບັນຍາກາດໃນບຸນບັ້ງໄຟນີ້ ເນາະ ພ້ອມແລ້ວ ບາດນີ້ບັ້ງໄຟເຂົ້າແຂ່ງຂັນເນາະ ບັ້ງໄຟຈູດຖວາຍ ພ້ອມແລ້ວເອົາລົງຄັນເດີ ເອົາມາໂຊໄວ້ແມ່ນບໍ່ໄດ້ຈູດເດີພີ່ນ້ອງເດີ ທີມງານບັ້ງໄຟຍ່າແສງເດີນທາງມາຈາກບ້ານນາໂດນເຮົາ ເຂົ້າປະກວດການແຂ່ງຂັນບຸນປະຈຳປີ 2026 ພ້ອມແລ້ວ ສາມ ສອງ ໜຶ່ງ ໄປແລ້ວນະຄັບ ຍ່າແສງ ໄປທາງໃດ ໄປແບບດຽວກັນ ຊິໃຫ້ໃຜເດີທີໜຶ່ງບາດນີ້ ໄປທາງໃດ ໄປ ອັນນີ້ຮູ້ບໍ່ພີ່ນ້ອງວ່າເປັນບັ້ງໄຟຍາຄູເນາະ ໂອ້ ເຫັນບໍ່ ຍາຄູ ຫຼືວ່າເນນ ຫຼືຫຼວງພໍ່ແຫຼະເນາະ ເຂົາເຈົ້າກໍຫຼິ້ນບັ້ງໄຟໄດ້ ເຮັດຈັ່ງໃດບາດ ເຮັດຈັ່ງໃດ ສິ່ງທີ່ໃນປະເທດລາວເຮົາມີເນາະ ເອົ້າ ຍາພິມບໍ່ໄດ້ລົງຂີ້ຕົມບໍ່ ໄປ ຈູດຖວາຍເຈົ້າປູ່ ຂໍບຸນຂໍຄຸນ ສາມ ສອງ ໜຶ່ງ ໄປ ບັ້ງໄຟແສນ ແລ້ວ ຂໍໂຊກຂໍລາບຂອງເຈົ້າປູ່ເຮົາ ອັນນີ້ບັ້ງໄຟນ້ອຍເນາະ ສ້າງລຸກເນາະ ຈູດຖວາຍ ໂອ້ ໄປລະພີ່ນ້ອງ ມີແຕ່ບັ້ງໄຟຂຶ້ນງາມໆ ແຕ່ວ່າເຂົາເຈົ້າບອກວ່າປີນີ້ຄົນບໍ່ຄ່ອຍຫຼາຍ ຄະນະບ້ານ ອຳນາດການປົກຄອງບ້ານດົງໄຂ່ ພ້ອມທີມງານ ເນາະ ອັນນີ້ຄື ເຕໃນໂຮມເຮົາ ບັ້ງໄຟ 6 ໂລ ຖວາຍໃຫ້ເຈົ້າປູ່ເຮົາ ເນາະ ໃຫ້ຮັກສາສິ່ງສັກສິດ ເຫັນບໍ່ ຂຶ້ນໄປຂໍຟ້າຂໍຝົນໃຫ້ຕົກຕາມລະດູການປະຈຳປີ 2026 ວ່າຊັ້ນ ທາງຄະນະບ້ານເຮົາ ມື້ວານນີ້ກໍຝົນຕົກ ວັນນີ້ ບັ້ງໄຟເນາະ ໄປແລ້ວ ເຂົ້າໄປບ້ານ ອ້າວ ເຂົ້າໃນບ້ານບໍ່ເນາະ ຄະນະບ້ານເຮົາກຳລັງຂຶ້ນແລ້ວ ບັ້ງໄຟແສນແທ້ແລ້ວ ເຂົ້າ ມີແຕ່ບັ້ງໄຟແສນໂລດແຫຼະນີ້ ຍັງບໍ່ມາທາງກໍມີ. ໂອ້ຍ ໂຕນັ້ນຄືຊິງູ ງູມາທາງນີ້ເນາະ. ຫົກບັ້ງນັ້ນ ຈັກບັ້ງວະ ໜຶ່ງ ສອງ ສາມ ທາງນີ້ກໍສາມ ຫົກບັ້ງ. ຄືວ່າແບບກັບ ບັ້ງໄຟເຂົ້າລອບເຮົາ ປີກ່ອນໆເນາະ ບັ້ງໄຟເຂົ້າລອບ ຖາມຄົນແຖວນີ້ ເພິ່ນວ່າປີກ່ອນ ໂອ້ຍ ຄົນແຖວນີ້ເຕັມ ເພິ່ນວ່າ ເສຍບຸນມີ ມີບໍ່ ບັ້ງໄຟເຂົ້າຮອບໂຕນີ້ ປີນີ້ຄົນບໍ່ຄ່ອຍຫຼາຍເນາະ ເພິ່ນວ່າ ເສຍບຸນມີ ນາງອຸ້ຍ ນາງອຸ້ຍມາແລ້ວບໍ່ ນາງອຸ້ຍເຮົາ ບັ້ງໄຟເຂົ້າລອບ ໃຜມີບັ້ງໄຟເຂົ້າລອບ ມາເຊີນຄະນະກຳມະການເຮົາ ບັ້ງໄຟເຂົ້າລອບເນາະ. ອັນນີ້ຊຸມບັ້ງໄຟເລັກ ບັ້ງໄຟນ້ອຍເນາະ ອັນນີ້ຄືຂາຍບັ້ງໄຟ ເຂົາເຈົ້າຂາຍກັນແບບນີ້ເດ້. ອ້າວ ຊຸມເນນນ້ອຍເນາະ ຈົວນ້ອຍ ເຫັນບໍ່ນີ້ ເນນນ້ອຍ ຈົວນ້ອຍ ເພິ່ນກໍຊິຊື້ບັ້ງໄຟໄປຈູດຫຼິ້ນເນາະ. ອັນນີ້ນີ້ພີ່ນ້ອງ ເຫັນບໍ່ ເປັນທີມງານຂອງໃຜຂອງມັນເນາະ. ປາດ ພີ່ນ້ອງເອີຍ ຂະໜາດວ່າບໍ່ຄຶກຄັກເດ້ນີ້ ຖ້າແບບຄຶກຄັກຊິສ່ຳໃດເດ້ພີ່ນ້ອງເອີຍ. ບັ້ງໄຟໃຜບັ້ງໄຟມັນເນາະ ເຮົາກໍໄດ້ແຕ່ລໍເບິ່ງເຂົາຈູດຫັ້ນແຫຼະພີ່ນ້ອງເອີຍ. ບັ້ງໄຟແສນເນາະ ບັ້ງໄຟແສນກໍມີຢູ່ປະມານ ບັ້ງໄຟໃຫຍ່ເຮົາພ້ອມຫຼືບໍ່ ຫົກບັ້ງ ເນາະ ບັ້ງໄຟເຂົ້າລອບເຮົາ ໃຜພ້ອມມາສະເໜີຄະນະກຳມະການ ຄືແນວໃດເນາະ ເຮົາຊິອ່ານທີໄປມັນຊິບໍ່ເຂົ້າໃຈປານໃດພີ່ນ້ອງເນາະ. ໂອ້ ທາງນັ້ນກໍຫຼາຍຄົນລໍຊົມ ມາ ມາ ໃຜຄັນແລ້ວ ແຕ່ວ່າຖ້າເປັນຈູດບັ້ງໄຟແສນນີ້ ເຮົາກໍຊິຕ້ອງຫຼົບຈັກໜ້ອຍເນາະ ເພາະວ່າມັນເປັນບັ້ງໄຟໃຫຍ່ແຮງອີ່ຫຼີພີ່ນ້ອງ. ຕາມກະເບິ່ງໃນອັນສາຍຕາຂ້ອຍນີ້ ມັນກໍຊິປະມານ 3 ແມັດພຸ້ນເດ້. ສິ່ງທີ່ເປັນເອກະລັກເນາະ ຖ້າບັ້ງໄຟໃຜບໍ່ຂຶ້ນ ຫຼືບັ້ງໄຟໃຜແຕກ ກໍຊິຫາມກັນລົງຕົມນີ້ພີ່ນ້ອງເອີຍ. ຫາມກັນລົງຕົມໄດ໋ບ້ານເຮົານະ. ນີ້ ຢ້ຽມເລີຍ. ແມ່ນບໍ່ ພໍ່ພອນ ແມ່ນກວ້າງບໍ່? ນີ້ເຂົາເຈົ້າກຳລັງແຫ່ລົງມານຳເນາະ. ອັນນີ້ແຫ່ລົງມາຕັ້ງແຕ່ໃນບ້ານນະ. ເບິ່ງດີກວ່າ ຫຼາຍແຮງພີ່ນ້ອງເອີຍ ຄືວ່າຫຼາຍຢູ່ເດ້. ຈັບຈູດໄວ້ນີ້ເລີຍພີ່ນ້ອງເອີຍ. ອັນນີ້ຄືຈັບຈູດເລີຍ ອັນນີ້ແຫຼະຄືຈັບຈູດຂອງແທ້. ນີ້ພີ່ນ້ອງ ຄືການເບິ່ງບັ້ງໄຟທີ່ບ້ານມ່ວງໄຂ່ເນາະ ເຂົາເຈົ້າເບິ່ງໃກ້ໆແບບນີ້ເລີຍເດ້. ເສຍບຸນມີການຍ່າງເຂົ້າຮອບ ເອົາຂຶ້ນລະບໍ່ ກວດນະ. ປາດຕິ ຫາກວດເບິ່ງເພິ່ນ. ນີ້ພີ່ນ້ອງ ມາເບິ່ງໃກ້ໆເນາະ ແຕ່ມັນກໍອາດຊິແບບຫວາດສຽວແດ່ເດ້. ໃກ້ແຮງນີ້ ຄືໃກ້ແຮງໂລດເດ້ ໄລຍະລັດສະໝີທີ່ແບບ ໂອ້ ອັນຕະລາຍແຮງເນາະ. ນີ້ຂອງ ໃກ້ໆ ຄືແບບຈູດໃກ້ໆເລີຍເດ້ພີ່ນ້ອງ ນີ້ເນາະ. ໄປພຸ້ນລະ ພຸ້ນລະ ໄປພຸ້ນລະ ໃກ້ໆເລີຍ ຮ້ານນ້ອຍຮ້ານໃຫຍ່ ໄປໂລດ. ທາງນັ້ນກໍຄືແບບ ໄປໂລດ ບັ້ງໄຟແສນກຳລັງຂຶ້ນເດີພີ່ນ້ອງ ລໍລຸ້ນນຳກັນເນາະ ລໍລຸ້ນນຳກັນ ບັ້ງໄຟແສນ. ຕື່ນເຕັ້ນຂະໜາດເລີຍ. ອັນນີ້ກໍເປັນຄັ້ງແລກ ຄັ້ງທຳອິດຂອງຂ້ອຍທີ່ໄດ້ມາເຫັນບັ້ງໄຟແສນເນາະ ເພາະວ່າໃນຕັ້ງແຕ່ຂ້ອຍຍັງນ້ອຍໆນະພີ່ນ້ອງ ມັນກໍເປັນບັ້ງໄຟແບບ ເຂົາເຈົ້າເປັນເຫຼັກແປັບເນາະ ທີ່ຂ້ອຍເຄີຍມາເບິ່ງໃນບຸນບັ້ງໄຟ ບຸນບ້ານມ່ວງໄຂ່ພີ່ນ້ອງ ເປັນເຫຼັກແປັບສະໄໝກ່ອນເນາະ ປະມານ 20 ກວ່າປີຄືນຫຼັງນະ. ແຕ່ສະໄໝນີ້ມີບັ້ງໄຟທໍ່ແປັບ PVC ເນາະ. ມັນ ໄປ ລາຕີຈູດຖວາຍ ເອົາລົງຈາກຫ້າງເດີ ບາດນີ້ເດີ ເບິດເວລາເນາະ ສາມເທື່ອແລ້ວ. ອັນນີ້ຄືຫ້າງນ້ອຍໆເນາະ. ເອົາ ໄດ້ບໍ່? ອ່າງນ້ອຍ ມັນມີຫຼາຍໄອ້ນີ້ພີ່ນ້ອງເອີຍ. ໝ່ອງນັ້ນກໍອີກແບບລະດັບໜຶ່ງເນາະ ແລ້ວກໍໝ່ອງນັ້ນກໍເປັນອ່າງໄຟແສນພີ່ນ້ອງ. ເອົານັບເດີ ໜຶ່ງ ສອງ ສາມ ໄປ ຕຽມ ໄປອີກແລ້ວພີ່ນ້ອງ. ຢູ່ໃກ້ໆແບບນີ້ແຫຼະ ນີ້ເຫັນບໍ່ ຄົນເຮົາກະ ຄົນເຂົາເຈົ້າເບິ່ງກໍຢູ່ໃກ້ໆເດ້ພີ່ນ້ອງ ຢູ່ບໍລິເວນນີ້ເນາະ. ສ່ວນຫຼາຍກໍມີແຕ່ເດັກນ້ອຍແຫຼະນີ້ ເຫັນບໍ່ ເຫັນບໍ່? ເອົາ ໄມ້ກັບໄມ້ດຽວຍາກກັນ ຄືວ່າສອນ ຄົນກໍຫຼາຍຢູ່ເດ້ ເພິ່ນກໍຢາກເວົ້າ ຜູ້ຟັງກໍຢາກເວົ້າຄືກັນ ກໍຫຼາຍພໍສົມຄວນ. ຕອນນັ້ນເຮົາມາຍັງບໍ່ຫຼາຍປານໃດເນາະ ຕອນນີ້ປາທີ່ຫຼາຍ ເລີ່ມຫຼາຍເດ້ພີ່ນ້ອງເອີຍ ເພາະວ່າມັນມີບັ້ງໄຟແສນ ເປັນເດີນທາງມາຈາກກຸງເຮັດດາເນາະ ທາງການໂດຍສະເພາະ ບັ້ງໄຟແສນນີ້ຫຼາຍ ຫຼາຍຢູ່ເດ້ພີ່ນ້ອງ ປະມານຫົກເຈັດບັ້ງເນາະ. ຂໍໂຊກຂໍລາບນຳເຈົ້າປູ່ບ້ານດົງໄຄເຮົາ ບັ້ງໄຟແສນພີ່ນ້ອງເນາະ. ຝັ່ງນັ້ນເຮົາຍັງບໍ່ໄດ້ເຂົ້າໄປເບິ່ງເນາະ ເປັນບັ້ງແລກ ກໍຊິຫຼາຍຄືກັນແຫຼະ ແຕ່ວ່າບັ້ງໄຟແສນ ສຽງເພງ ເປີດສຽງເພງດັງເນາະ ເຮົາກໍເລີຍບໍ່ໄດ້ເດີນເຂົ້າໄປເບິ່ງເນາະ. ປາຕິຫຼາຍ. ອັນນີ້ຄືບັນຍາກາດທີ່ລະ ໄອ້ບ່ອນອັນຈູດບັ້ງໄຟເດ້ພີ່ນ້ອງ. ບັ້ງໄຟເຂົ້າລາ ບັ້ງໄຟເຂົ້າລາ ຢ່າຟ້າວເດີ ຄົນກໍຫຼາຍພໍສົມຄວນເດ້. ບັ້ງໄຟແສນກ່ອນ ເພິ່ນມັກເນາະ ເພິ່ນອັນນັ້ນຮຽບຮ້ອຍກ່ອນ. ອັນນີ້ຈູດບັ້ງ ຈູດຖວາຍເປັນຈູດອ່າງນ້ອຍໄດ້ເດີພີ່ນ້ອງ. ນີ້ບັ້ງໄຟ ທີມງານເລີຍ ເປັນທີມງານຂອງໃຜຂອງມັນເນາະ. ບັ້ງໄຟເຂົ້າລາ ຈູດອ່າງນ້ອຍກໍໄດ້ ນ້ຳມັນອັ່ງຢູ່ນີ້ ເພາະວ່າບັ້ງໄຟເຮົານີ້ມັນຫຼາຍ ເປັນ 100 ພຸ້ນເດ້ 200 ພຸ້ນ. ອັນນີ້ເຂົາເອີ້ນ ບ້ານຂ້ອຍເອີ້ນບັ້ງກະໂພກເນາະ ຄືເຂົາເຈົ້າຊິເອົາຖ່ານຫີນໃສ່ ແລ້ວເຂົາເຈົ້າກໍຈູດ. ແຕ່ບໍ່ຮູ້ວ່າທີ່ບ້ານອື່ນເອີ້ນຄືກັນກັບບ້ານຂ້ອຍຫຼືບໍ່ເນາະ ແຕ່ທີ່ເຂດບ້ານຊຸມຂ້ອຍເອີ້ນບັ້ງກະໂພກ ເອີ້ນບັ້ງກະໂພກ ເອົາຖ່ານຫີນໃສ່ແລ້ວກໍຈູດ ດັງຕົ້ມໆ. ຖາມມາແລ້ວບໍ່? ພ້ອມແລ້ວບໍ່? ລົງມາແລ້ວບໍ່? ຄືເອກະລັກ ເອົາ ໄດ້ແລ້ວວ່າຊັ້ນ ພ້ອມ ຄືເອກະລັກອີກອັນໜຶ່ງເນາະ ທີ່ປະເພນີບຸນບັ້ງໄຟເພິ່ນມັກມາຈູດກັນ. ສອງ ໜຶ່ງ ຕາຍແລ້ວ ເສຍບໍ່ມີກັນດັງ ເສຍບໍ່ມີກັນດັງ ແຕ່ກໍມາ ເສຍບໍ່ມີກັນດັງ ເດີນທາງມາຈາກມຸກດາຫານ. ເອົາແລ້ວ ອັນນີ້ ອັນນີ້ມາຈາກມຸກດາຫານເດ້ພີ່ນ້ອງເອີຍ. ການຢ່າງ ຄະນະກຳມະການເຮົາ ເຫັນຢູ່ບໍ່ເນາະ ເມກຫຼາຍມື້ນີ້. ໂອ້ຍ ບັ້ງໄຟມາຈາກມຸກດາຫານ. ເອົາ ບັ້ງໄຟນ້ອຍຫານຂຶ້ນຫາງເດີ ບາດນີ້ເດີ. ເອົາລົງມາກ່ອນ ບັ້ງໄຟນ້ອຍ ຄົນກໍຖືວ່າບໍ່ໄດ້ໜ້ອຍເນາະ ບັ້ງໄຟໃຫຍ່ພ້ອມ ກໍຫຼາຍ ຫຼາຍເຕີບພີ່ນ້ອງເອີຍ ຫຼາຍຢູ່ເດ້. ອັນນັ້ນຄືບັ້ງໄຟແສນ ດຽວເຮົາລໍລຸ້ນເບິ່ງວ່າບັ້ງໄຟແສນມັນຊິເປັນຈັ່ງໃດ. ກຳລັງເອົາຂຶ້ນຫາງເນາະ. ໂອ້ຍ ເງິນແລ້ວນີ້ ຊ່າງໂອຈູດຖວາຍບັ້ງນ້ອຍຫາງນ້ອຍ ເສຍໂດ ເສຍໂດ ຊ່າງໂອ ພ້ອມແລ້ວບໍ່? ຍົກມືມາໃຫ້ເດີ ທາງນັ້ນເດີ ຄະນະກຳມະການບັ້ງໄຟ ພ້ອມແລ້ວ ຍົກມືຂຶ້ນຟ້າ ສາມ ເສຍໂດຈູດຖວາຍ ຍັງຢູ່ໃກ້ ເພິ່ນຊິເມືອໃສ ເມືອເຮືອນເພິ່ນວ່ານັ້ນ ເມືອເຮືອນເພິ່ນວ່າ ເສຍໂດໄປແລ້ວ. ເສຍກັບເສຍໂດ ໂອ້ ເນາະ ອັນນີ້ຄືບັ້ງໄຟແສນມາຈາກ USA ມາຈາກສະຫະລັດອາເມລິກາເນາະ. ເບິ່ງແດ່ພີ່ນ້ອງ ເຂົາເຈົ້າຊິໂກຍເງິນໄດ໋ບາດນີ້ ຂຶ້ນໄປຄືຈະຊື້ລົງມາ ບໍ່ຫວ່ານກະຢາມ. ເອົາ ເພິ່ນຫວ່ານເງິນ ຫວ່ານເອົາໂຊກ ຫວ່ານເອົາໄຊ ເອົາ. ໂອ້ຍ ເພິ່ນຫວ່ານເດີ ເອົາແບ່ງປັນໄປເດີ ບາດເລີຍ ຕາຍບາດນີ້ ຄົນຢູ່ໄປຫາເອົາເດີ ນີ້ເນາະ ເອົາແລ້ວໄປ ບັນຍາກາດນີ້ ບັ້ງໄຟແສນເດ້ພີ່ນ້ອງເອີຍ ໂກຍເງິນ ນີ້ ເຫັນບໍ່ນີ້ ໂອ້ຍ ນີ້ແຫຼະ ວັດສອນ ມາໃໝ່ແລ້ວ ຊິໄປເອົາເງິນນີ້ ເປັນສະອອນເດ້ພີ່ນ້ອງເອີຍ ກໍຊິໄປບັກຄາໃໝ່ ໂກຍເງິນຕ້ອງ ເສຍຄົນອື່ນລະເທື່ອ ຫຼາຍໃບຢູ່ເດ້ ສຳລານເວົ້າ ເວົ້າສອງຄົນແຄ່ແນ່ມື້ນີ້ ໄມ້ກັບໄມ້ດຽວ ເອົາມາອີກ ເຮັດກໍບໍ່ເປັນ. ນີ້ພີ່ນ້ອງ ມາລຸ້ນເບິ່ງເນາະ ວ່າບັ້ງໄຟແສນຊິເປັນແນວໃດພີ່ນ້ອງເອີຍ. ນີ້ກໍເປັນຄັ້ງແລກຂອງຂ້ອຍຄືກັນເນາະ ຂອງການມາເບິ່ງບັ້ງໄຟແສນຢູ່ທີ່ບ້ານມ່ວງໄຂ່ ເມືອງຈອມທອງ ແຂວງສະຫວັນນະເຂດເດີພີ່ນ້ອງເອີຍ. ມາເບິ່ງບັ້ງໄຟແສນມາຈາກ USA ເນາະ ຄືມາຈາກສະຫະລັດອາເມລິກາພີ່ນ້ອງ. ນີ້ບັ້ງໄຟແສນ ບັ້ງໄຟແສນໄປແລ້ວບັດນີ້ ຈາກລັດສະໝີ ຫຍັບອອກພີ່ນ້ອງ ຫຍັບອອກລູກຫຼານເຮົາ ຫຍັບອອກໄກໆ ຫຍັບອອກໄກໆເດີ ບັ້ງໄຟແສນບາດ ບອກແມ່ເທົ່ານັ້ນ ລູກຫຼານເຮົາ ພໍ USR ເສຍມາກ ເພາະໃຫຍ່ວົງ ຈູດຖວາຍ ພະຍາພົມ ພະຍາແຜນ ເຈົ້າ ຖວາຍເດ້ນີ້ ບ້ານມ່ວງໄຄ ງານບຸນປະຈຳປີ ປີ 2006 ພ້ອມແລ້ວ ຢູ່ປະມານໃກ້ໆ ລັດສະໝີປະມານ ບັ້ງໄຟແສນ ພີ່ນ້ອງ 30 ແມັດ ພີ່ນ້ອງເອີຍ ບໍ່ເຄີຍເບິ່ງໃກ້ຂະໜາດນີ້ຈັກເທື່ອ. ເອົາ ໄປບໍ່? ໜຶ່ງ ສອງ ສາມ ໄປ ໄປ ໄປແບບບໍ່ຢຸດ ໄປແບບບໍ່ຢັ້ງ ພໍໃຫຍ່ວົງ ເສຍມາກ ໄປແບບງາມໆ ໄປແບບໃຫ້ສົມສັກສີ ໄປແບບບໍ່ກວຍ ໄປແບບບໍ່ແກວ່ງ ໄປແບບງາມໆ ຂໍໂຊກຂໍລາບເຈົ້າ. ສຸດຍອດເລີຍພີ່ນ້ອງ ບັ້ງໄຟແສນ ເດີນດີເດີ. ສຸດຍອດເລີຍ ອັນນີ້ກໍເປັນຄັ້ງແລກຂອງຂ້ອຍເນາະ. ໂອ້ຍ ບໍ່ໄດ້ມາອາບນ້ຳກັນໄດ້ເບິດແລ້ວ. ເອົາ ສຸດຍອດເລີຍພີ່ນ້ອງ. ບັ້ງຕໍ່ໄປຂອງເສຍບຸນມີ ນີ້ບຸນບັ້ງໄຟ ລູກຫຼານບ້ານໃນສວນບ້ານເຈົ້າປູ່ ຍັງຫຼາຍເດ້ພີ່ນ້ອງ ບັ້ງໄຟເລັກໆນ້ອຍໆເນາະ ເຂົາເຈົ້າກໍຕ້ອງມາຈູດ. ບັ້ງໄຟແສນນີ້ ບັ້ງໄຟແສນນີ້ຍັງຫຼາຍບັ້ງເດ້ພີ່ນ້ອງເອີຍ. ມາທາງຄະນະກຳມະການ ໂອ້ ບອກໄດ້ເລີຍວ່າ ຖືວ່າກໍຄຶກຄັກພໍສົມຄວນພີ່ນ້ອງເອີຍເນາະ. ນີ້ ພີ່ນ້ອງມາເບິ່ງ ມາເບິ່ງ ເຂົາເຈົ້າແຫ່ ເຂົາເອີ້ນວ່າມີຫຍັງ ແຫ່ບຸນບັ້ງໄຟເນາະ ຕາມປະເພນີເຂົາເຈົ້າ ຄວາມມ່ວນ ຄວາມຊື່ນເນາະ ຄວາມຄຶກຄັກ ເປັນແຖວຍາວເລີຍເດ້. ໂອ້ ຄົນຫຼາຍຂະໜາດເດ້ ຕິດມາເລີຍ ຍາວເລີຍ ຕໍ່ຍາວເລີຍ. ຕໍ່ຍາວມາເລີຍ. ຕາມ່ວນຢູ່ເດ້ພີ່ນ້ອງເອີຍ ເປັນຕາມ່ວນຢູ່ເດ້ນີ້. ເອົາ ໄດ້ໄປ ສຸດຍອດເລີຍ. ກຳລັງມາສີຟ້າເປັນທອງ ຕັ້ງທີ່ຍັງຈູດຖວາຍ ເພັດດຳ ເພັດດຳ ທອງ ສີທອງ ທອງ ຖວາຍ ທອງ ທອງ ໄປ. ສຸດໆໄປເລີຍພີ່ນ້ອງເອີຍ. ກໍນີ້ກໍເປັນຄັ້ງແລກເນາະທີ່ແບບໄດ້ເຫັນແບບນີ້ ກໍຖືວ່າຄຶກຄື້ນຄຶກຄັກ. ຊ່ວງມ່ວນ. ອັນນີ້ຄືບັ້ງກະໂພກ ຫຼືວ່າບັ້ງກະໂພກ. ນີ້ ວົງນີ້ກໍຄຶກຄື້ນຂະໜາດ. ເອົາ ເອົາ ຂຶ້ນອີກແລ້ວ. ນີ້ເນາະ ບາດນີ້ ຕອນນີ້ກໍເລີ່ມຄຶກຄັກເລີຍບາດນີ້ພີ່ນ້ອງເອີຍ. ຕອນນັ້ນມາແລກໆເນາະ ໂອ້ ຄົນຫຼາຍບາດນີ້. ບໍລິເວນໜ້າຫ້າງບັ້ງໄຟພີ່ນ້ອງ ເລີ່ມການເວນ ເລີ່ມມີການຫຼິ້ນຂີ້ຕົມກັນແລ້ວເດ້ບາດນີ້ເນາະ. ເອົາຮູບກັນແລ້ວເດ້ບາດນີ້ ຫຼິ້ນຕົມເດ້ບາດນີ້. ໄຟແສນກໍມີການໂປຍເງິນອີກເດ້ບາດນີ້. ອັນນີ້ບັ້ງໄຟແສນເປັນບັ້ງທີສອງເນາະພີ່ນ້ອງ. ດຽວເຮົາເບິ່ງອີກບັ້ງນີ້ເນາະ. ອໍ ຕິພີ່ນ້ອງເອີຍ ຈັກເປັນຫຍັງ ເປັນຫຍັງເນາະ. ບັ້ງໄຟແສນກໍຊິຈູດບາດນີ້. ເອົ້າ ເຫຼັ້ນແລ້ວ ເຫຼັ້ນແລ້ວ. ສາມ ສອງ ໜຶ່ງ ໄປແລ້ວ ຫ່າງນ້ອຍ ຫ່າງນ້ອຍ ແດງນ້ອຍ ແດງນ້ອຍ ຄືມັນງາມແທ້ ແດງນ້ອຍ. ໂອ້ຍ ຈູດຖວາຍຂອງບຸນໂພ ໂຊກຂອງລາບ ຕ້ອງງານບັດສຸວັດເດີພີ່ນ້ອງເດີ ເດີ ມີແຕ່ໂຊກແຕ່ໄຊ. ນີ້ບັ້ງໄຟແສນອີກ ບັ້ງໄຟແສນເດີພີ່ນ້ອງເອີຍ. ງານບຸນປະຈຳປີ ຖວາຍເຈົ້າ ຫຼິ້ນຂີ້ຕົມເລີຍ ຫຼິ້ນຂີ້ຕົມເລີຍ. ເອົາແລ້ວ ທັນວ່າບັ້ງທີສອງ ຫ່າງນ້ອຍຈູດໄດ້ເດີ ຖວາຍ ທັນວ່າ ນີ້ຄືເອກະລັກການປະເພນີບຸນບັ້ງໄຟເນາະ ກໍຕ້ອງມີຫຼິ້ນຂີ້ຕົມ ເຂົາເອີ້ນວ່າຫຼິ້ນຂີ້ຕົມນີ້ພີ່ນ້ອງ. ນີ້ພີ່ນ້ອງ ຂອງແທ້ເລີຍແຫຼະ ໄຮໄລສຳຄັນເນາະ ຄືການຈູດບັ້ງໄຟແສນ ແລ້ວກໍມີການໂປຍເງິນເນາະ. ນີ້ເນາະ ໂປຍເງິນກໍຊຸມເດັກໆເຂົາໄປແຍ່ງກັນເນາະ. ເວລາກຳມະການຕອນນີ້ເຮັດວຽກຢູ່ ຈະຂໍຄວາມກະລຸນາເພື່ອນມິດສະຫາຍເນາະ. ເອົາ ວັນນີ້ຖືວ່າໂປຍແລ້ວ ກໍລົງມາເດີ ລົງມາເດີ ບັດນີ້ເດີ ຊິຈູດບັ້ງໄຟ. ເອົາ ບັ້ງໄຟແສນແລ້ວພີ່ນ້ອງ ບາດນີ້ໄປ. ໄປແລ້ວ ເບິ່ງດີກວ່າຄວັນນະ. ໄປ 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 ສຸດໆເລີຍ. ນີ້ກໍເປັນຄັ້ງແລກເນາະ ຕື່ນເຕັ້ນຂະໜາດພີ່ນ້ອງເອີຍ ບັ້ງໄຟແສນ. ໂອເຄເນາະ ບາດນີ້ພີ່ນ້ອງ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ເຮົາຕ້ອງກັບໄປທຳທຸລະຕໍ່ພີ່ນ້ອງເອີຍ ຍັງບໍ່ແລ້ວ. ໂອເຄພີ່ນ້ອງ ສຳລັບຄລິບນີ້ ຖ້າທ່ານຜູ້ຊົມທ່ານໃດມີຄວາມຄິດເຫັນແນວໃດກໍຄອມເມັນມາເວົ້າມາຄຸຍມາໂສເລກັນໄດ້ເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້. ສະບາຍດີ ສະຫວັດດີ ບາຍບາຍ.